ຳສອນນີ້ມີຄວາມໝາຍເລິກເຊິ່ງ ແລະ ສະທ້ອນໃຫ້ເຫັນເຖິງຄຸນຄ່າທີ່ສຳຄັນໃນພຸດທະສາສະໜາ. ຂໍສະຫຼຸບໃຈຄວາມສຳຄັນດັ່ງນີ້. ໜຶ່ງ, ການອະນຸໂມທະນາ ຫຼື ການຍິນດີນຳຄວາມດີຂອງຄົນອື່ນເປັນວິທີໜຶ່ງໃນການສ້າງບຸນ. ສອງ, ການເປັ່ງຄຳວ່າສາທຸດ້ວຍຄວາມຈິງໃຈເມື່ອເຫັນຄົນອື່ນເຮັດຄວາມດີເປັນການສະແດງອອກເຖິງການອະນຸໂມທະນານັ້ນ. ສາມ, ຄວາມບໍລິສຸດໃຈ ແລະ ຄວາມຈິງໃຈໃນການອະນຸໂມທະນາເປັນສິ່ງສຳຄັນ. ສີ່, ຜົນບຸນທີ່ໄດ້ຈາກການອະນຸໂມທະນານັ້ນ ຈະເກີດກັບຜູ້ອະນຸໂມທະນາຄ້າຍຄືກັບການທີ່ເຂົາໄດ້ເຮັດຄວາມດີນັ້ນດ້ວຍຕົນເອງ. ຄຳສອນນີ້ສົ່ງເສີມໃຫ້ພວກເຮົາຍິນດີນຳຄວາມດີຂອງຄົນອື່ນ, ເຊິ່ງເປັນການສ້າງຄວາມສາມັກຄີ ແລະ ຄວາມເມດຕາໃນສັງຄົມ. ມັນຍັງສະແດງໃຫ້ເຫັນວ່າການສ້າງບຸນສາມາດເຮັດໄດ້ຫຼາຍວິທີ, ບໍ່ແມ່ນພຽງແຕ່ການກະທຳທາງກາຍເທົ່ານັ້ນ, ແຕ່